ດີພວກຫຼານ, ມື້ນີ້ມາພົບກັບອ້າຍຄູສັງວອນເນາະ. ມື້ນີ້ອ້າຍຄູຈະພາພວກຫຼານມາເລົ່ານິທານເນາະ, ເຊິ່ງຈະເປັນນິທານເລື່ອງໃດນັ້ນ ເຮົາມາເບິ່ງນຳກັນເນາະ. ນິທານເລື່ອງນີ້ມີຊື່ວ່າ ທັງໃຫຍ່ທັງແຈ້ງ. ນິທານເລື່ອງນີ້ແຕ່ງໂດຍ ອົມນາລີ ພັດວິໄຊເນາະ ແລ້ວກະແຕ້ມຮູບປະກອບໂດຍ ນິວົງ ແສງສະກຸນ. ກ່ອນທີ່ເຮົາຈະໄປເລົ່ານິທານນີ້ ໄປອ່ານນິທານນຳກັນເນາະ, ອ້າຍຄູຈະໃຫ້ພວກຫຼານສັງເກດເບິ່ງໜ້າປົກຂອງປຶ້ມນິທານນີ້ວ່າ ພວກຫຼານເຫັນຫຍັງແດ່? ມາເບິ່ງເນາະ. ເຫັນດວງຕາເວັນເນາະ. ດວງຕາເວັນກຳລັງເຮັດຫຍັງລູກ? ດວງຕາເວັນກຳລັງຍິ້ມ. ເຫັນຫຍັງອີກບໍ່? ເຫັນປຸມເປົ້າ. ເຫັນຫຍັງອີກ? ເຫັນທ້ອງຟ້າ. ເຮົາສາມາດເຫັນດວງຕາເວັນໄດ້ຢູ່ໃສລູກ? ເຮົາສາມາດເຫັນດວງຕາເວັນໄດ້ຢູ່ທ້ອງຟ້າເນາະ. ເກັ່ງຫຼາຍ. ພວກຫຼານລອງເດົາເບິ່ງດູວ່າ ນິທານເລື່ອງນີ້ຈະເວົ້າກ່ຽວກັບຫຍັງ? ຈະເວົ້າກ່ຽວກັບດວງຕາເວັນ ອາດຈະແມ່ນບໍ່ເນາະ. ເຮົາມາອ່ານນຳກັນເນາະ, ເຮົາມາອ່ານໄປພ້ອມກັນ. ພວກຫຼານລອງສັງເກດເບິ່ງ ຢູ່ນີ້ພວກຫຼານເຫັນຫຍັງແດ່? ເຫັນປຸມເປົ້າ. ເຫັນປຸມເປົ້າກັບເຫັນຫຍັງລູກ? ເຫັນຊ້າງ. ອໍ ເຂົາກຳລັງເຮັດຫຍັງນີ້ນະ? ຊ້າງກັບປຸມເປົ້າກຳລັງເຮັດຫຍັງ? ປຸມເປົ້າກຳລັງຍິ້ມເນາະ, ຊ້າງກຳລັງດຶງປຸມເປົ້າຢູ່ແມ່ນບໍ່? ເປັນຈັ່ງໃດນະ? ເຮົາໄປອ່ານນຳກັນເນາະ. ໃນສວນສາທາລະນະ, ປຸມເປົ້າສີເຫຼືອງເຫັນດວງຕາເວັນຢູ່ທ້ອງຟ້າ. ມັນປິວຂຶ້ນໄປເທິງທ້ອງຟ້າ. ມັນຢາກໃຫຍ່ ແລະ ແຈ້ງຄືຕາເວັນ. ຢູ່ໃນປ່າ, ມັນປິວໄປຄ້າງງ່າໄມ້ ຂະນະທີ່ຊ້າງຍ່າງຜ່ານມາ. ປຸມເປົ້າຂໍຊ້າງເປົ່າມັນໃຫ້ໃຫຍ່ຂຶ້ນ. ຊ້າງກໍເປົ່າລົມເຂົ້າ, ປຸມເປົ້າກໍໃຫຍ່ຂຶ້ນ, ໃຫຍ່ຂຶ້ນ, ໃຫຍ່ຂຶ້ນ. ມັນຕື່ນເຕັ້ນເມື່ອຊ້າງເປົ່າລົມເຂົ້າຫຼາຍຂຶ້ນ, ຫຼາຍຂຶ້ນ, ຫຼາຍຂຶ້ນ. ມັນບອກໃຫ້ຊ້າງເປົ່າອີກ, ເປົ່າອີກ, ເປົ່າອີກ. ສັດຫຼາຍໂຕເຂົ້າມາເຊຍ, ເອົາອີກ, ເອົາອີກ, ເອົາອີກ. ບັດນີ້ພວກຫຼານລອງສັງເກດເບິ່ງເນາະ ວ່າພວກຫຼານນີ້ ວ່າຕອນຕໍ່ໄປຊິເປັນຈັ່ງໃດເນາະ, ວ່າປຸມເປົ້າຊິເປັນຈັ່ງໃດ. ມັນຊິເປັນຄືພວກຫຼານຄິດບໍ່? ເຮົາມາອ່ານໄປນຳກັນເນາະ. ບູມ! ປຸມເປົ້າສີເຫຼືອງຕື່ນຂຶ້ນ. ເຮົາຢາກໄດ້ໂຕນີ້, ມັນທັງໃຫຍ່ທັງແຈ້ງຄືດວງຕາເວັນ, ເດັກຊາຍເວົ້ານະ. ນິທານເລື່ອງນີ້ມາຮອດນີ້ກໍຈົບລົງເນາະ. ເປັນຈັ່ງໃດ ມ່ວນບໍ່ພວກຫຼານ? ມ່ວນເນາະ. ຄັນມ່ວນແລ້ວ ບັດນີ້ອ້າຍຄູຊິມາຖາມພວກຫຼານເນາະວ່າ ນິທານເລື່ອງນີ້ເວົ້າກ່ຽວກັບຫຍັງ? ເກັ່ງຫຼາຍ, ເວົ້າກ່ຽວກັບປຸມເປົ້າເນາະ. ໝາກປຸມເປົ້ານີ້ຕອນທຳອິດມັນເປັນຈັ່ງໃດພວກຫຼານ? ຕອນທຳອິດມັນຢາກໃຫຍ່ຢາກແຈ້ງຄືດວງຕາເວັນເນາະ, ແລ້ວມັນເຮັດຈັ່ງໃດ? ມັນປິວຂຶ້ນໄປເທິງທ້ອງຟ້າ. ແລ້ວມັນເຮັດຈັ່ງໃດຕໍ່? ມັນໄປຄ້າງຢູ່ງ່າໄມ້ ແລ້ວມັນຂໍໃຫ້ຊ້າງເປົ່າລົມເຂົ້າໃຫ້ໃຫຍ່ຂຶ້ນ ໃຫຍ່ຂຶ້ນເນາະ. ແລ້ວສຸດທ້າຍໄດ້ເປັນຈັ່ງໃດ? ສຸດທ້າຍໝາກປຸມເປົ້າແຕກບຸ້ມເນາະ ແລ້ວມັນກໍຕື່ນຂຶ້ນແມ່ນບໍ່? ແລ້ວເປັນຈັ່ງໃດ ໝາກປຸມເປົ້າແຕກແທ້ບໍ່? ບໍ່ແຕກແທ້ເນາະ, ມັນເປັນຄວາມຝັນຊື່ໆ. ເກັ່ງຫຼາຍ ເກັ່ງຫຼາຍ. ເອົາ ສຳລັບນີ້ ການອ່ານນິທານມື້ນີ້ມາຮອດນີ້ກໍຄືວ່າຈົບລົງສ່ຳນີ້ເນາະ. ເອົາໄວ້ມື້ໜ້າອ້າຍຄູຈະພາພວກຫຼານມາອ່ານຕື່ມ. ຂອບໃຈພວກຫຼານຫຼາຍໆ. ບາຍບາຍ.